ສະບາຍດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ. ສຽງແຫບພີ່ນ້ອງ ຕື່ນເຊົ້າມາ ວານນີ້ອອກມາຫຼິ້ນກະບໍ່ໄດ້ກັບບ້ານຊ້ຳເນາະພີ່ນ້ອງ ນັ່ງຫຼິ້ນຢູ່ບ້ານບ່າວນ້ອຍ ນັ່ງຊຸມແຊວກັນກັບນ້ອງໆເນາະພີ່ນ້ອງ ກະເລີຍບໍ່ໄດ້ກັບ ຖ້າກັບມື້ນີ້ເນາະພີ່ນ້ອງ. ບ່າວສຸກກະຊິເຂົ້າເມືອບ້ານ ເມືອຫາອາບນ້ຳອາບໃນພີ່ນ້ອງ ຕຽມຕົວຖ້າຕ້ອນຮັບອັນທີມງານເຈ້ອຳມາລາກ່ອນ. ຕອນນີ້ເພິ່ນວ່າເພິ່ນກຳລັງເດີນທາງອອກມາຈາກສະຫວັນນະເຂດເນາະພີ່ນ້ອງ. ຈາກບ້ານບ່າວສຸກກັບບ້ານເຈ້ອຳມາລານີ້ ຄວາມຫ່າງກັນນະປະມານອັນ ຈັກກິໂລເນາະ 170-80 ກິໂລພຸ້ນແຫຼະພີ່ນ້ອງ ບໍ່ໄດ້ໃກ້ກັນເດີ ເພາະວ່າມັນຕ້ອງຜ່ານແຂວງສາລະວັນຈັ່ງຮອດບ້ານເຈ້ອຳມາລາເນາະ. ບ່າວສຸກຢູ່ຈຳປາສັກ ເຈ້ອຳມາລາຢູ່ສະຫວັນນະເຂດພີ່ນ້ອງ ເພິ່ນກະເລີຍແບບໄປມາຫາສູ່ກັນຍາກຫັ້ນນະພີ່ນ້ອງ ດົນໆຈັ່ງໄດ້ໄປຫາກັນເທື່ອໜຶ່ງເນາະ. ແຕ່ວ່າສ່ວນຫຼາຍມີແຕ່ບ່າວສຸກຂຶ້ນໄປຫຼິ້ນນຳເພິ່ນແຕ່ລະເທື່ອແຕ່ລະຮອບນະພີ່ນ້ອງ ເພາະວ່າບ່າວສຸກຂຶ້ນໄປທົວແຕ່ລະເທື່ອກະໄປແວະລາວ ຫຼືວ່າຂຶ້ນໄປສະຫວັນນະເຂດ ໄປຫັ້ນໄປນີ້ມາກະມາແວະລາວຕະຫຼອດເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາເມືອຫາຕຽມເຄື່ອງຕຽມຂອງເນາະ ຊິເມືອຫາອາບນ້ຳອາບນ້ຳ ແລ້ວກະຈັ່ງວາງແຜນກັນອີກທີໜຶ່ງ. ອັນໄດ້ຍິນຂ່າວວ່າເພິ່ນຊິມາແວະບ້ານສວນບ່າວນ້ອຍ ແລ້ວກະເມືອນອນບ້ານບ່າວສຸກເນາະ. ດຽວບ່າວສຸກຊິຖາມເພິ່ນອີກທີໜຶ່ງ ຫຼືວ່າເພິ່ນມາຮອດ ແລ້ວມາກິນເຂົ້າເພນຢູ່ນີ້ ຢູ່ບ້ານບ່າວນ້ອຍ ແລ້ວກະຕອນແລງກະໄປກິນເຂົ້າຢູ່ເຮືອນຢູ່ໃນບ້ານຈັ່ງຊີ້ນະ ແລ້ວກະນອນຢູ່ພຸ້ນ ແລ້ວກະຈັ່ງຖາມເພິ່ນວ່າເພິ່ນຊິໄປທ່ຽວໃສແດ່ ເພິ່ນມາທ່ຽວລາວໃຕ້ຫັ້ນນະພີ່ນ້ອງ. ຂໍອະໄພເດີພີ່ນ້ອງ ສຽງແຫບໆ. ລັດໄປ ເມືອເຮົາ ເອົາແກ້ວອ້າຍມານະ ຈອກຫັ້ນ ໄດ້ພາກັນນອນຢູ່ນີ້ພີ່ນ້ອງ. ບັນຍາກາດຕື່ນເຊົ້າມາກໍຄືຝົນຊິຕົກ ມືດຄຶ້ມເບິດແລ້ວພີ່ນ້ອງເອີຍ. ຂໍແຕ່ຢ່າຝົນຕົກກໍພໍລະ ມັນຈັ່ງງ່າຍພີ່ນ້ອງ. ໄປ ດຽວໄປຫາຊື້ນ້ຳແຂງເຂົ້າເມືອບ້ານກ່ອນ. ບ້ານແຕ່ລະມັນບ້ານນອກພີ່ນ້ອງ ຕ້ອງຊື້ນ້ຳແຂງເຂົ້າໄປເດີ. ໄປພີ່ນ້ອງ ດຽວພວກເຮົາຊິໄປຫາຕຽມ. ທາງນີ້ກະໃຫ້ບ່າວນ້ອຍເພິ່ນມ້ຽນເຮືອນມ້ຽນຊານເນາະ ຕຽມຂອງໄວ້ຖ້າຕ້ອນຮັບແຂກຫັ້ນແຫຼະ. ເພາະວ່າອັນເວລາເພິ່ນມາກໍພໍໄດ້ແບບວ່າກິນເຂົ້າໂລດຈັ່ງຊີ້ ຫຼືວ່າມາເຮັດ ຖ້າລາວມາຮອດຈັ່ງເຮັດກໍໄດ້. ກໍຊິເມືອ ທ່ານໄດ້ບອກແລ້ວ ກໍຊິບອກແລ້ວ ເອົ້າ ແລ້ວມານອນບ້ານ ນອນຢູ່ນີ້ມັນບໍ່ພໍກັນຕິ ຄົນເປັນເທົ່າໃດ ເພາະວ່າມີບ່າວອອຍແດ່ ສາວລອຍແດ່ ເຈ້ອຳມາລາ ແລ້ວກະ FC ເພິ່ນເນາະ ແລ້ວກະຈັກໃຜອີກ ເຮົາບໍ່ຮູ້ວ່າໃຜມາແດ່. ຖ້າເບິ່ງ ຄັນມາຫຼາຍຄົນນີ້ຕ້ອງນອນຢູ່ບ້ານພີ່ນ້ອງ. ໄປ ຂຶ້ນ ເອົາລະບໍ່ຈອກນະ. ມາຫຼາຍຄົນມັນຕ້ອງໄປນອນຢູ່ບ້ານໂຕນັ້ນເນາະພີ່ນ້ອງ ເພາະວ່າມັນຈັ່ງຊິພໍກັນ. ມັນມີຫ້ອງບ່າວນ້ອຍມັນໃຫຍ່ແດ່ ແລ້ວກະມີຫ້ອງບ່າວສຸກແດ່ຫັ້ນນະ. ເວລາໝູ່ມາແຂກມາແຕ່ລະເທື່ອກະນອນແຕ່ຢູ່ບ້ານເນາະ. ຫຼັງນີ້ມັນເປັນຫຼັງນ້ອຍ ມັນສະດວກສະບາຍຢູ່ດອກ ບໍ່ໄດ້ຂ້າມນ້ຳ ແຕ່ວ່າມັນບໍ່ພໍກັນຫັ້ນນະພີ່ນ້ອງ ຄັນຊິນອນກັນເນາະ. ຫຼືວ່າຄັນນອນຂ້າງນອກ ຂ້າງນອກກໍໄດ້ຢູ່ດອກ ໃຫ້ແຂກນອນໃນຈັ່ງຊີ້ ແຕ່ວ່າໄປນອນຢູ່ບ້ານເອົາຊະ ມັນຈັ່ງໄດ້ລໍເບິດ ທັງມາເຫັນນາ ທັງເຫັນບ້ານ. ເປີດປະຕູໄປລະ. ໂອ້ ເອົາກະແຈເຮືອນລະບໍ່? ເອົາເລີຍ ເອົາເລີຍ. ປະຕູຂົວບ່າວດອນ ກ ກັນງົວເຂົ້າພີ່ນ້ອງ ກາງຄືນນີ້ກໍງົວເຂົ້າ ປິດໄວ້ເດີ ເພາະວ່າໄທບ້ານອັນນີ້ເຂົາເຈົ້າບໍ່ຂັງງົວເດ້ ບໍ່ຄືໄທບ້ານບ່າວສຸກເດ້ ປ່ອຍງົວບໍ່ໄດ້ເດ້ ບ້ານບ່າວສຸກນີ້ ຈັບຜູກຈັບຂັງ ບ້ານແຖວນອກທາງເພິ່ນວ່າ ອັນນີ້ ດົນແລ້ວແຫຼະພີ່ນ້ອງ ເພິ່ນບໍ່ໄດ້ມາຢາມບ່າວສຸກນີ້ ເພິ່ນມາລ່າສຸດແບບທີ່ມັນມ່ວນດີໆ ມາຄົບເບິດທຸກຄົນເນາະພີ່ນ້ອງ ຕອນນັ້ນ ຕອນມີບ່າວອອຍ ບ່າວອອຍ ສາວລອຍເນາະ ຕອນນັ້ນມີເຈ້ອຳມາລາ ມີບ່າວເອື້ອ ແລ້ວກະເຈ້ສີເນາະ ມາຫຼິ້ນບ້ານບ່າວສຸກບາງທີນະ ມ່ວນ ແຕ່ປີນີ້ເພິ່ນມາບໍ່ຄົບທີມປານໃດເດີພີ່ນ້ອງ ເພິ່ນມາຄົບທີມຄືຊິຄັກ ພາເພິ່ນໄປເລາະໄປທ່ຽວ ປີນັ້ນມີສາວວັນນຳແດ່ ເພິ່ນມານຳກັນເບິດທຸກຄົນ ໄຄຢູ່ດອກ ເລື່ອງທີ່ພັກທີ່ນອນຫັ້ນບໍ່ຍາກດອກພີ່ນ້ອງ ຢູ່ເຮືອນບ່າວສຸກ ນອນກອງກັນຢູ່ຫັ້ນກໍໄດ້ ປີນີ້ມັນມີທີ່ພັກຫຼາຍແລ້ວພີ່ນ້ອງເອີຍ ມັນມີບ່ອນນອນຫຼາຍແລ້ວ ບໍ່ຄືແຕ່ກ່ອນ ແຕ່ກ່ອນນັ້ນມັນບ່ອນພັກບ່ອນເຊົາມັນກໍຫຍຸ້ງຍາກແດ່ຈັກໜ່ອຍເນາະ ເຫັນບໍ່ ເຂົາຈະປ່ອຍງົວແນວນີ້ເດີ ຈັກໜ່ອຍກໍລົງເດີນີ້ ມາຖືລະ ແວະຊື້ນ້ຳແຂງກັບຊື້ນ້ຳດື່ມເດີ 9 ໂມງ ລາວອອກມາຕອນ 9 ໂມງ ສະແດງວ່າລາວຊິຮອດເຮົາປະມານທ່ຽງ ເດີນທາງໜ້າຈະໃຊ້ເວລາເປັນ 2 ຊົ່ວໂມງ ປະມານ 2 ຊົ່ວໂມງ. ຊື້ນ້ຳແຂງກ່ອນ ຊື້ຂອງເຂົ້າບ້ານເດີທຸກຄົນ ແວະເຊເວັ່ນອີເລເວັ່ນ. ຊື້ນ້ຳແຂງ ດີໃຈ ພໍໄດ້ ມາແຕ່ເຊ ພໍໄດ້ນັ່ງກິນເບຍຍາມແລງ ເພິ່ນບໍ່ໄດ້ແວ່ເຂົ້າຫາຂ້ອຍ ເພິ່ນຢາກບອກບໍ່ມີ ເອົາມາຂາຍຢູ່ ເປັບຊີບໍ່ເອົາ. ເອົາເສື້ອເອົາມັນຈັ່ງໄງ ຫຼືວ່າຕົວນີ້ເນາະ ມັນຈັ່ງງ່າຍເນາະ. ໂຕນີ້ກໍໄດ້ ໂຕນ້ອຍນີ້ ມັນຈະງ່າຍກິນນະ. ເອົາໜ້າມັນນີ້ ມັນຈະແພັກສ່ຳນີ້. ຫື? ນ້ຳຫົວເສືອມັນມີ 12 ອັນເນາະ. 12 ຕົວນ້ອຍແມ່ນ 12 ຕົວກາງ 12 ຕົວໃຫຍ່ຫົກ. ເອີ ນ້ຳຫົວເສືອຕົວນ້ອຍ ເອີ ຕົວກາງແພັກໜຶ່ງ ແລ້ວກະເອົາຫຍັງອີກ ເອົາເບຍໄປເລີຍບໍ່? ໄປເລີຍກໍໄດ້. ບໍ່ ບໍ່ຝາກເອົາດອກ ໄປຊື້ໃສ່ເບຍ. ຍັງບໍ່ຫຼາຍ ຕອນເຊົ້າສົດຊື່ນ ເຮົາຊື້ໄປຍັງບໍ່ທັນໄດ້ກິນ. ແຫຼະ ຊື້ໄປອັນນີ້ຊື່ໆ ຍັງບໍ່ໄດ້ຫິ້ວນ້ຳແຂງ ຕອນຊິເຂົ້າເມືອຈັ່ງ ໄປເບິ່ງ ດຽວໆ ໄດ້ເງິນໃຫ້ຂ້ອຍ ກໍຊິຕົກແຕ່ບ່ອນນີ້ເລີຍ 85 ໄປໃສ່ນີ້ບໍ່? ເອີ ອັນນີ້ກະຊິຕົກແຕ່ໃນນີ້ແຫຼະ ຝົນຫັ້ນມັນບໍ່ຕັດ ຝົນບໍ່? ນ້ຳຫົວເສືອເອົາສອງກໍໄດ້ ເປັນເທົ່າໃດ? ດຽວຂ້ອຍຍ່າງໄປຈ່າຍໃຫ້. ລັດຕົວຖືເອົາແພັກໜຶ່ງເດີ. ຫຼືວ່າເຮົາຢ້ານມັນຕົກ ສອງແພັກກໍໄດ້. ທ່ຽວເຮືອໃຜເດ້ມື້ນີ້ພີ່ນ້ອງ? ເຮືອມຶງບໍ່? ໄປແກ່ນ ໃສ? ໂອ້ ເຂົາດີ ເຂົາເຈົ້າພໍດີ. ໄປລົງ ຢ້ານໄມ້ມັນຫັກ. ບໍ່ໄດ້ຍິນບໍ່ຈ້າ? ບໍ່ໄດ້ຍິນ. ຢ່າລາວ ໃຫ້ລາວລົບໄປລົບມາ ລາວມາອີກ. ໂອ້ ລາວໄປສົ່ງຄົນ ມີຄົນ ມີລົດອີກຄັນໜຶ່ງ. ມື້ວານນີ້ຈັກໃຜເອົາເຮືອເຮົາມາພີ່ນ້ອງ. ອີ່ພໍ່ໂທມາມື້ເຊົ້ານີ້ວ່າໃຫ້ເອົາເຮືອເມືອ. ບ່າວສຸກບໍ່ໄດ້ເອົາເຮືອມາມື້ວານນີ້ຫັ້ນ. ລາວວ່າເຮືອຂ້າງໂຄກ ເອົາເຮືອເມືອແດ່ ເຫິງປານໃດຊິມາ ລາວວ່າ. ເພາະວ່ານ້ຳມັນລົດເນາະພີ່ນ້ອງ ນ້ຳມັນລົດລົງເລື້ອຍໆ ນ້ຳເຊນະ. ຄັນຝົນບໍ່ຕົກມັນກະລົດຫັ້ນນະ ລົດຈົນພຸ້ນແຫຼະ ລົງໄປເລື້ອຍໆ ຈົນຮອດລະດັບປົກກະຕິມັນ. ຄັນຝົນມາມັນກະຂຶ້ນ. ເຮົາຕ້ອງ ອັນນີ້ເບິ່ງເຮືອຕະຫຼອດເນາະພີ່ນ້ອງ ບໍ່ໃຫ້ມັນຂ້າງໂຄກ ບໍ່ໃຫ້ມັນຢ້ານເກີນໄປ ບໍ່ໃຫ້ມັນເຄັ່ງເກີນໄປ. ເບິ່ງຕາມລະດັບນ້ຳຈັ່ງຊີ້ນະ. ຈັກໃຜເອົາມາມື້ຄືນນີ້ເດີ. ຢູ່ທາງບ້ານນີ້ ຫາຫຍັງເນາະສູ່ເຈ້ ທີມງານເຈ້ເພິ່ນກິນເນາະ. ເມນູຊິກເນເຈີລາວໃຕ້ກໍຊິມີຕັ້ງແຕ່ຫອຍຫອມຫັ້ນແຫຼະ. ຊື້ຫອຍຫອມບໍ່ມາຜັດ ຫຼືວ່າຈັ່ງໃດເນາະພີ່ນ້ອງ? ອັນຫອຍຫອມເອົາໃຫ້ບ່າວນ້ອຍຜັດຊະ. ແກງໜໍ່ໄມ້ກໍມັນກໍອັນນີ້ເນາະພີ່ນ້ອງ. ກໍເລີຍວ່າລາງເທື່ອກໍຊິຫາເອົາເປັດເນາະ ຄັນມັນມີເປັດພີ່ນ້ອງ ເອົາມາຫາເຮັດລາບເປັດ ເລືອດແປງບໍ່ສູ່ພວກເພິ່ນກິນເນາະພີ່ນ້ອງ. ເພາະວ່າເພິ່ນມາແປັບດຽວຫັ້ນນະ ມາມື້ໜຶ່ງສອງມື້ ຈັກຊິມາຈັກມື້ ເພາະວ່າມີ FC ນຳຫັ້ນນະ ຢ້ານວ່າເພິ່ນຟ້າວເດີນທາງ. ຄັນເພິ່ນມາແຕ່ທີມງານເພິ່ນໜ້າຈະແບບໄດ້ຢູ່ດົນຢູ່ເນາະ ເພິ່ນວ່າ ຕາມເພິ່ນເວົ້າແຫຼະພີ່ນ້ອງ. ເພິ່ນມາຢູ່ດົນກະແຮ່ງມ່ວນໄດ໋ ພາເພິ່ນໄປຫັ້ນໄປນີ້ ໄປເລາະໃຫ້ມັນທົ່ວເນາະ. ດຽວລໍເຮືອມາທຸກຄົນ. ຂຶ້ນລົດລົງເຮືອ ໂອ້ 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 ເປັນຕາມື່ນແທ້ລັດ ມື່ນໄດ໋ນີ້ລັດ ມື່ນໄດ໋ນີ້ລັດ. ພະມື່ນເບິ່ງ ຈັບໄປເລີຍຊະ ມັນເບຣກບໍ່ຢູ່ ມັນມື່ນ. ເອົາແຕ່ເຮືອບໍ່ໃຫ້ເງິນ ມານັ່ງນີ້. ໃຜ? ຕຸລັດ ເບິ່ງເຮັດໃຫ້ກູໄລຟ໌ສົດຢູ່ມື້ແລງ ໄລຟ໌ສົດກູຊິລາມັນໃນໂທລະສັບ ລາມັນ ລາມາສີ່ແມ່ ແຈກນຳແມ່. ໃຜ? ໄລຟ໌ສົດລາຈົນ ລາຈົນ ໃຜແຫຼະ? ໂອ້ຍ ເພິ່ນຊິຈື່ຄົນ. ໂອ້ຍ ກູກໍບໍ່ໄດ້ເບິ່ງເລກລົດ ກູກໍບໍ່ໄດ້ເບິ່ງເລກລົດ ມັນບໍ່ຄິດວ່າມັນຊິໄປເລີຍ. ຍັງເຂົາຂີ່ຂຶ້ນໄປເລີຍບໍ່? ເອີ ໄປເລີຍ. ເມື່ອກີ້ນີ້. ເອີ ໜຶ່ງ. ເອົ້າ ບໍ່ໄດ້ເບິ່ງໜ້າມັນຄັກແທ້ ມັນເໝືອນບໍ່ແມ່ນຄົນບ້ານເຮົາ. ຂວາງອັນນີ້ ໜຶ່ງນີ້ນະ. ບໍ່ ບາງຄົນ. ໂອ້ ທີ່ໄປ ລົງໄປຕິຈ້ະ. ວອາບນ້ຳແລ້ວຫຍັງແລ້ວ ກໍຊິຕຽມອອກໄປນາຄືເກົ່າແລ້ວພີ່ນ້ອງ. ຖ້າຕ້ອນຮັບເພິ່ນຢູ່ພຸ້ນ. ນີ້ເຮົາເຂົ້າມາຫາອາບນ້ຳ ເພາະວ່າມື້ວານນີ້ເຮົາໄປນອນຕັ້ງແຕ່ເວັນພຸ້ນ ນ້ຳກໍບໍ່ໄດ້ອາບແຕ່ວານນີ້ພຸ້ນພີ່ນ້ອງເອີຍ. ນ້ຳເຊໂດນເຮົາກໍລົດເປັນໃກ້ຄຽງປົກກະຕິເນາະ ສ່ຳປົກກະຕິຫັ້ນແຫຼະ ຂຶ້ນໜ້ອຍໜຶ່ງ. ອ່ະ ຖືເບິ່ງ ຈ່າຍເງິນແລ້ວກ່ອນ. ເທົ່າໃດ? ຈັກພັນ? 10,000 ເອົາ ວ່າຫຍັງ ເອົາຄືໄດ້ ຄັນເສຍພໍເສຍໃຫ້ເຂົາ. ໂອ້ຍ ເສຍສາຢູ່ໃສ? ຂາເຢັນອັນນັ້ນແຫຼະ. ໂອ້ຍ ຢ່າເຮັດຈັ່ງຊັ້ນໄປ. ຂ້ອຍກໍຖອຍຄືກັນ. ບໍ່ໄດ້ ລົບບໍ່ທັນ ຢ່າໄປເຮັດເດີ. ເອົາໜ້າແຂງໄປຊື້ ເຮັດມັນໄປໃສ. ຂອບໃຈຫຼາຍນຳເສຍເພິ່ນເດີ ນີ້ ເສຍໃຫຍ່ໃຈດີເພິ່ນ. ເສຍໃຫຍ່ໃຈດີ ເສຍໃຫຍ່ໃຈດີ. ໂອ້ ເປັນເສຍໃຈດີເບິດແລ້ວ ກໍດີເບິດທຸກຢ່າງໄດ໋ ເປັນດີດຽວ ດີເບິດທຸກນີ້. ເອົາມາພີ່ ເອົາຂຶ້ນນະ. ໂອ້ ຂາອັນນີ້ເນາະ ຕາກ້ອງນະ ສ້າງຄວາມດີເບິດແລ້ວ ສຸກເລີຍ. ມາພີ່ ໄປປາບໝູ່ຮ້າຍກໍຍັງໜີ ເຮົາເປັນຄົນດີເດ້. ຈັບແປ້ນນຳ. ນັ້ນແຫຼະ. ເລີຍບໍ່? ໄປພຸ້ນເລີຍ. ເອີ ຮອດບ້ານແລ້ວເນາະພີ່ນ້ອງ. ເຮົາຊິຕຽມບ່ອນນອນໄວ້ໃຫ້ເພິ່ນ. ໂທຖາມເຈ້ອຳມາລາເມື່ອກີ້ນີ້ພີ່ນ້ອງ ເພິ່ນວ່າກຳລັງຊິອອກມາຕັ້ງແຕ່ອັນບ້ານເພິ່ນແຫຼະເນາະ ເພິ່ນຍັງປ່ຽນຕີນລົດຢູ່ພີ່ນ້ອງ. ກໍຄືເພິ່ນຊິມາສີ່ຄົນຫ້າຄົນເນາະພີ່ນ້ອງເນາະ. ບ່າວສຸກກໍຊິຕຽມທີ່ຢູ່ໃຫ້ເພິ່ນ. ປາດ ສະຈະແມ່ນຫຼາຍແທ້. ເອົາ ຫຼາຍຊະບໍ່? ຫ້າຄົນນີ້ຊິບໍ່ຫຼາຍ ບໍ່ຫຼາຍນາ ຊິບໍ່ຫຼາຍປານໃດ. ດຽວທຸກຄົນ ເຮົາຊິໃຫ້ເພິ່ນນອນຢູ່ນີ້ເນາະ. ນີ້ມານີ້ຕະ ຫ້ອງບ່າວໄນຕົວເກົ່າ. ແມ່ນ ໂອ້ຍ ຈະແມ່ນເໝັນບໍ່? ນີ້ແຫຼະ ປູໃຫ້ເພິ່ນນອນ. ກໍຕຽງອອກແລ້ວກະປູໃຫ້ເພິ່ນນອນຢູ່ນີ້ເນາະ. ອອກໄປໃສ? ບໍ່ ເອົາຕຽງ ຕູ້ເຂົາ ຕູ້ເຂົາໄປໃສ ແລ້ວກະປູ. ອັນນີ້ບ່າວນ້ອຍເພິ່ນບໍ່ໄດ້ຢູ່. ອັນນີ້ມັນຄືເຂົ້າສານມື້ນີ້ພີ່ນ້ອງ. ເພິ່ນບໍ່ໄດ້ຢູ່ ກໍເລີຍແບບເປັນຄືຫ້ອງຮົກແດ່ເນາະ. ດຽວເຮົາຊິມ້ຽນຫ້ອງນີ້ ແລ້ວກະປູທີ່ນອນໄວ້ໃຫ້ທີມງານເພິ່ນມາເນາະ ຫຼາຍໆ. ຊິມາມື້ນີ້ບໍ່? ແມ່ນ. ມີໃຜແດ່? ມີເຈ້ອຳມາລາ, ບ່າວອອຍ, ສາວລອຍ ແລ້ວກະນ້ອງເມີຍ ແລ້ວກະ FC ເຈ້ອຳມາລາ. ໂອ້ ຂ້ອຍຢ້ານບໍ່ພໍຢູ່ດອກ. ເປັນເພາະວ່າທາງໃດ? ໄປທາງນີ້ ເປັນເພາະວ່າທາງນີ້ບໍ່? ມັນຊິເບິດເປັນຢູ່ບໍ່? ຫ້າຄົນ ຄັນວ່າປູທາງນີ້. ປູແລ້ວກະ ຕຽງກໍເອົາໄວ້ແບບເກົ່າກໍໄດ້. ປູແລ້ວກໍປູທາງນີ້ ຈັ່ງຊິເບິດກັນສີ່ຫ້າຄົນ. ໄປປູຫ້ອງຂ້ອຍນຳບໍ່? ຫ້ອງຂ້ອຍມັນກະຢາກໃຫ້ເຂົານອນລວມກັນຢູ່ນີ້ເນາະ ງ່າຍເນາະ. ຫ້ອງບ່າວສຸກມັນອັນນັ້ນພີ່ນ້ອງ ມັນຮົກ ມັນອັນນີ້ ຂອງມັນຫຼາຍ ບໍ່ທັນໄດ້ມ້ຽນຂອງຊ້ຳເນາະພີ່ນ້ອງ. ຕຽມຂອງອອກໄປທົ່ວ. ອັນມານອນຫ້ອງບ່າວສຸກກະປູຢູ່ນີ້ກະໄດ້ ນອນໄດ້ອີກສອງຄົນນີ້. ປູໃຫ້ລຸງຕໍ່ນອນກະຍັງໄດ້. ຕອນລຸງຕໍ່ມາກະນອນ. ເວລາໝູ່ບ່າວສຸກມາ ບ່າວສຸກກະຊິໃຊ້ຫ້ອງສອງອັນນີ້ແຫຼະເນາະ ຕ້ອນຮັບເນາະພີ່ນ້ອງ. ເອົາ ຍໍຂຶ້ນອີກແດ່ ກ້ອງມັນບໍ່ເຫັນໜ້າບ່າວ. ເອີ ຕອນທີມງານອາກອຍມາ ຕອນເພິ່ນຍັງຄົບກັນຫັ້ນນະພີ່ນ້ອງ ຕອນອາກອຍອາລິຕາບໍ່ທັນເລີກກັນ ຄຳສີສາວນ້ອຍບໍ່ທັນເລີກກັນ ກະເວລາມາບ້ານບ່າວສຸກກະພັກຢູ່ນີ້ເນາະ ອາກອຍອາລິຕານອນນີ້ ພວກຄຳສີນອນຫັ້ນ ຄຳແສງກໍນອນຫັ້ນເນາະ ພວກອ້າຍຄຳແສງ. ເວລາແຕ່ກີ້ເພິ່ນມາ ເພິ່ນກໍຊິມາເປັນຄູ່ແຮງຫຼາຍເນາະພີ່ນ້ອງ ໝູ່ບ່າວສຸກມາ ເປັນຫ້າຫົກຄົນ ເປັນເຈັດແປດຄົນກໍນອນກອງກັນຢູ່ຫັ້ນໄດ້ເນາະ. ອັນນີ້ທີມງານເຈ້ອຳມາລາເພິ່ນມາແຄ່ຫ້າຄົນເອງ ໜ້ອຍດຽວເນາະ. ບາງເທື່ອໃຫ້ເພິ່ນນອນລວມກັນເນາະ ມັນຈັ່ງແບບ ມັນຈັ່ງມ່ວນຫັ້ນນະພີ່ນ້ອງ ຄັນຊິນອນແຍກກັນມັນກະບໍ່ມ່ວນເນາະ. ດຽວເບິ່ງກ່ອນອີກທີໜຶ່ງ ຈັ່ງບໍ່ຍາກດອກ ບັດເພິ່ນມາໄປ ຈັ່ງເບິ່ງວ່າອັນນີ້ ບ່າວສຸກກໍຊິມ້ຽນຫ້ອງໄວ້ຕຽມຖ້າຄືກັນເນາະ ເທື່ອມີແບບ ເທື່ອມັນບໍ່ພໍ້ກັນ ອຶດອັດອີ່ຫຍັງກໍໃຫ້ເພິ່ນນອນຫ້ອງບ່າວສຸກ ກໍບ່າວສຸກຂຶ້ນໄປນອນຢູ່ເທິງກໍໄດ້ເນາະ ບໍ່ຍາກດອກ. ມີແຕ່ປັດຫ້ອງບ່າວນ້ອຍບໍ່ໄດ້ຢູ່ ແຕ່ຝຸ່ນ ຄົນບໍ່ຢູ່ ເພິ່ນໄປຢູ່ຂ້າງນອກເນາະພີ່ນ້ອງ ຢູ່ເຮືອນສວນຕອນນັ້ນ. ໄປ ຈິ້ງຈົກ ມີແຕ່ຈິ້ງຈົກຢູ່. ໄປ ທຸກຄົນ ດຽວເຮົາໄປຫາອາບນ້ຳອາບໃນກັນເນາະ ດຽວຊິຕຽມຕົວ ຕຽມບ້ານຕຽມເຮືອນ. ເຈີກັນໃໝ່ຄລິບໜ້າເດີພີ່ນ້ອງ ຖ້າເຈ້ອຳມາລາມາຈັ່ງວ່າກັນເນາະ. ບາຍບາຍ.